ສະບາຍດີ ມື້ນີ້ຄຳກາ English ສະກິດໃຈ. ຈະມາແນະນຳຮຽນຮູ້ກ່ຽວກັບ 12 ຄຳສັບທີ່ຄົນອັງກິດກັບຄົນອາເມລິກາທີ່ໃຊ້ແຕກຕ່າງກັນ. ໂອເຄ ເຮົາມາເບິ່ງຄຳສັບໂຕທີໜຶ່ງ ຄືຕົວຢ່າງວ່າ ຫ້ອງແຖວເນາະ ຖ້າຄົນອັງກິດເຂົາຈະວ່າ flat flat ແຕ່ວ່າຖ້າຄົນອາເມລິກາເຂົາຈະວ່າ apartment apartment. ໂອເຄ ບາດນີ້ເບິ່ງຫ້ອງນ້ຳເນາະ ຖ້າຄົນອັງກິດເຂົາຈະວ່າ toilet toilet ຖ້າຄົນອາເມລິກາເຂົາຈະວ່າ restroom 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 ປະມານນີ້ເນາະ. ໂອເຄ ບາດນີ້ເຮົາມາເບິ່ງອັນຕູ້ໃສ່ເຄື່ອງເນາະ ຄົນອັງກິດເຂົາຈະວ່າ wardrobe wardrobe ຖ້າອາເມລິກາແມ່ນ closet closet. ບາດນີ້ມາເບິ່ງໂຮງໜັງເນາະ ຖ້າຄົນອັງກິດເຂົາຈະວ່າ cinema cinema ຖ້າອາເມລິກາແມ່ນ movie ຫຼືວ່າ theater. ຮ້ານເຫຼົ້າເບຍ ຄົນອັງກິດຈະວ່າ pub pub ອາເມລິກາແມ່ນ bar bar. ປ້ຳນ້ຳມັນ ອັງກິດວ່າ petrol station ຖ້າອາເມລິກາແມ່ນ gas station. ແວ່ນໜ້າລົດ ຄົນອັງກິດວ່າ windscreen windscreen ຖ້າອາເມລິກາແມ່ນ windshield windshield. ບາດນີ້ເບິ່ງອັນເຄື່ອງດູດຝຸ່ນເນາະ ຖ້າຄົນອັງກິດເຂົາຈະວ່າ Hoover Hoover ຖ້າອາເມລິກາແມ່ນ vacuum cleaner vacuum cleaner. ບາດນີ້ຄຳວ່າລິບເນາະ ລິບເນາະ ພາສາຄັນອັງກິດຈະວ່າ lift lift ຖ້າອາເມລິກາແມ່ນ elevator elevator. ບາດນີ້ໄຟສາຍເນາະ ຄົນອັງກິດຈະວ່າ torch torch ຖ້າອາເມລິກາແມ່ນ flashlight flashlight. ບາດນີ້ກາງເກງໃນ ຄົນອັງກິດຈະວ່າ trousers trousers ອາເມລິກາແມ່ນ pants pants. ແລະໂຕສຸດທ້າຍແມ່ນຂອງຫວານເນາະ ຖ້າອັງກິດຈະວ່າ pudding pudding ຖ້າອາເມລິກາແມ່ນ dessert dessert. ເປັນແນວໃດ ໄດ້ເບິ່ງວິດີໂອທີ່ເຮົາເຮັດລົງມາແລ້ວວ່າຄວາມແຕກຕ່າງ 12 ຄຳສັບເນາະ ມັນແຕກຕ່າງກັນຈັ່ງໃດ ໃຫ້ທຸກຄົນໄປປະຍຸກໃຊ້ໄດ້ເນາະ ໃຊ້ຕົວໃດກໍໄດ້ເນາະ. ໂອເຄ ສຸດທ້າຍນີ້ຢ່າລືມກົດໄລ ກົດ Subscribe ແລະກົດກະດິ່ງ ເພື່ອທີ່ຈະບໍ່ພາດວິດີໂອຕໍ່ໄປ. Thank you.